ສີ່ວິທີຝຶກເປັນຄົນມີສະເໜ່ທີ່ໄປໃສແລ້ວຜູ້ໃດກໍຫຼົງຮັກເນາະ. ບອກກັນເລີຍວ່າບາງຄົນເນາະ ເຮົາລອງສັງເກດດີໆ ເຮົາເບິ່ງຄືເຂົາຫຼໍ່ ເບິ່ງຄືເຂົາງາມ ແຕ່ວ່າເວລາເບິ່ງໄປເລິກໆແລ້ວຫັ້ນນະ ຄືບໍ່ມີສະເໜ່ຊີ້ນະ ມີໄດ໋ເນາະ. ບາງຄົນນະບໍ່ໄດ້ງາມໃດ໋ ບໍ່ໄດ້ຫຼໍ່ໃດ໋ ແຕ່ວ່າເບິ່ງຄົນຄົນນີ້ນະ ຄືຈັ່ງລາວຄືມີສະເໜ່ແທ້ ລາວຄືເປັນຕາຮັກເປັນຕາແພງແທ້. ມັນມີຄີເວີດຢູ່ໃນສີ່ຂໍ້ນີ້ເນາະ. ບາງຄົນເປັນທັງຄົນຫຼໍ່ ເປັນທັງຄົນງາມ ແລ້ວກໍທັງມີສະເໜ່ອີກ ມັນເປັນຍ້ອນຫຍັງ? ເຮົາເຄີຍສົງໄສແມ່ນບໍ່ທຸກຄົນ? ດັ່ງນັ້ນມື້ນີ້ເຮົາໄປຄາຍຄວາມສົງໄສໄປພ້ອມໆກັນເນາະ. ທີ່ຈິງມັນກໍມີຫຼາຍຂໍ້ແຫຼະ ແຕ່ວ່າຍົກໂຕສີ່ຂໍ້ຫຼັກໆມາໃຫ້ທຸກຄົນ. ຂໍ້ທີໜຶ່ງເລີຍ ຄົນທີ່ມີສະເໜ່ນະ ຈະເປັນຄົນທີ່ວ່າເບິ່ງໂລກໃນແງ່ດີ ແລ້ວກໍຍິ້ມເກັ່ງ. ສັງເກດເບິ່ງຄົນທີ່ເຂົາມີຄວາມສຸກ ເຂົາແບບເບິ່ງແລ້ວມີສະເໜ່ຫັ້ນນະ ມັນຈະຖ່າຍທອດອອກມາທາງສີໜ້າແວວຕາເຂົາເນາະ. ຄືເວລາເຂົາຄິດບວກ ເຂົາເບິ່ງໂລກໃນແງ່ດີຫັ້ນນະ ຄວາມຄິດເຂົາດີແນ່ນອນ ມັນຈະສົ່ງມາສີໜ້າ ແລ້ວເຂົາກໍຈະໄດ້ກາຍເປັນຄົນທີ່ວ່າມັກຍິ້ມກັບອີ່ຫຍັງງ່າຍໆຫັ້ນນະ. ເຂົາຈະສົ່ງຮອຍຍິ້ມໃຫ້ຄົນໄດ້ງ່າຍແຮງ ແລະເວລານັ້ນແຫຼະ ເຂົາກໍຈະກາຍເປັນຄົນທີ່ມີສະເໜ່. ຕໍ່ຊິໃຫ້ເຂົາບໍ່ໄດ້ງາມເກີນໄປກໍຢ່າ ຫຼືຖ້າເຂົາເປັນຄົນງາມຄົນຫຼໍ່ຢູ່ແລ້ວ ເຂົາສົ່ງຮອຍຍິ້ມອອກມາ ຍິ່ງຈະເຮັດໃຫ້ຫຼໍ່ໃຫ້ງາມເພີ່ມຂຶ້ນອີກ. ອັນນີ້ກໍເປັນກົດເນາະ ຄືຝຶກເບິ່ງໂລກໃນແງ່ດີ ແລ້ວກໍຍິ້ມງ່າຍ. ສອງ ໃຊ້ຄຳວ່າຂອບໃຈຈົນຊິນ. ຫຼາຍໆຄົນເຄີຍສັງເກດບໍ່? ຄືເຮົາຈະເຫັນຫຼາຍໆຄົນເນາະ ເວລາເຂົາໄປຮ້ານອາຫານຈັ່ງຊີ້ນະ ແລ້ວເວລາມີຄົນເອົາຂອງກິນມາເສີບໃຫ້ເຂົາຊີ້ນະ ເຂົາກໍວ່າ ຂອບໃຈເດີ ເອົານ້ຳມາເສີບໃຫ້ ຂອບໃຈເດີ ຫຍັງຊີ້ນະ. ຫຼືວ່າເຂົາຊື້ຂອງກິນແລ້ວແມ່ຄ້າເອົານັ້ນນີ້ໃຫ້ເຂົາວ່າ ຂອບໃຈ ຫຍັງຊີ້ນະ. ເຂົາໃຊ້ຄຳວ່າຂອບໃຈນີ້ນະຈົນຊິນ. ເພື່ອນຮ່ວມງານກໍຕາມ ເອົາຂອງຫຍັງມາໃຫ້ ເຂົາກໍຈະຂອບໃຈເດີ ຫຍັງຊີ້ນະ. ຫຼືເຂົາຫາຜູ້ນັ້ນຜູ້ນີ້ເອົາຂອງມາໃຫ້ຊີ້ນະ ແລ້ວເຂົາຫຍິບມາໃຫ້ ອາດຈະເປັນຂອງງ່າຍໆຫຍັງກໍຕາມເນາະ ຫຼືຈະເປັນເລື່ອງທຳມະດາ ເລື່ອງງ່າຍໆ ທີ່ວ່າຄົນອື່ນເຮັດໃຫ້ເຮົາ ເປັນເລື່ອງລະອຽດອ່ອນ ເລື່ອງເລັກໆນ້ອຍໆ ຈັ່ງຊີ້ນະ ເຂົາກໍຈະຂອບໃຈທຸກຄັ້ງຊີ້ນະເນາະ. ອັນນີ້ຈະເປັນສິ່ງໜຶ່ງທີ່ວ່າຄົນມີສະເໜ່ເຮັດ. ແລ້ວຖ້າຜູ້ໃດຝຶກໂຕນີ້ໄດ້ ບອກເລີຍວ່າເຮົາຈະກາຍເປັນຄົນມີສະເໜ່ເຊັ່ນກັນເນາະ. ສາມ ເວົ້າຈາຮັກສານ້ຳໃຈຄົນ. ບອກເລີຍວ່າຂໍ້ນີ້ເປັນອີ່ຫຍັງທີ່ສຳຄັນ. ເຮົາເຄີຍເຫັນບໍ່ ຄົນທີ່ເຂົາມີສະເໜ່ຫັ້ນນະ ເຂົາຈະແບບມັກເວົ້າແລ້ວໄພເລາະຫູ ເວລາເວົ້າກັບຄົນນີ້ຮູ້ສຶກວ່າລາວເປັນຄົນທີ່ວ່າເຢັນ ຢູ່ໃກ້ແລ້ວເຢັນ ຢູ່ໃກ້ແລ້ວບໍ່ຮ້ອນຈັ່ງຊີ້ນະ. ຄືເວລາຟັງລາວແລ້ວຈະຮູ້ສຶກບໍ່ກົດດັນ ຈະຮູ້ສຶກເປັນຕົວເອງ ແລະຢູ່ໃກ້ແລ້ວປອດໄພເນາະ. ອັນນີ້ກໍຄືມັນມາຈາກການມອງໂລກໃນແງ່ດີເຊັ່ນກັນເນາະ. ຄືຄົນທີ່ມີສະເໜ່ເຂົາຈະເປັນຄົນໜຶ່ງທີ່ເວົ້າແລ້ວເຮັດໃຫ້ອີກຝ່າຍນະຮູ້ສຶກວ່າຕົວເອງເຕີບໂຕຂຶ້ນ ຮູ້ສຶກວ່າຕົວເອງດີຂຶ້ນ ບໍ່ໄດ້ເວົ້າແລ້ວຮູ້ສຶກວ່າຕົວເອງແຍ່ລົງ ຫຼືວ່າເຮັດໃຫ້ເຂົາຫັ້ນນະຟັງແລ້ວຮູ້ສຶກຕົວເອງດ້ອຍລົງຊີ້ນະ. ເຂົາຈະບໍ່ເວົ້າແບບນັ້ນເນາະ ເຂົາຈະເວົ້າເພື່ອຍົກຜູ້ທີ່ວ່າກຳລັງລົມນຳຫັ້ນນະໃຫ້ຂຶ້ນຕະຫຼອດເນາະ ແລ້ວກໍເຮັດໃຫ້ຮູ້ສຶກສະບາຍໃຈ. ອັນນີ້ກໍຈະເປັນສິ່ງໜຶ່ງທີ່ວ່າຄົນມີສະເໜ່ເຂົາເວົ້າ ແລ້ວກໍເຂົາໃຊ້ກັນຕະຫຼອດເນາະ ລອງໄປຝຶກໄດ້. ສີ່ ມັກໃຫ້ການຊ່ວຍເຫຼືອຄົນທີ່ຢູ່ອ້ອມຂ້າງ. ຄົນທີ່ມີສະເໜ່ນີ້ຄືເຂົາໄປໃສຫັ້ນນະ ເຂົາກໍຈະບໍ່ເອົາປຽບຄົນອື່ນເນາະ. ຄືເວລາເຂົາຢູ່ບ່ອນເຮັດວຽກຈັ່ງຊີ້ນະ ເຂົາກໍຈະໃຫ້ການຊ່ວຍເຫຼືອໝູ່ເພື່ອນອ້ອມຂ້າງ ຄົນບໍ່ເຂົ້າໃຈໂຕໃດເຂົາກໍຊ່ວຍ ເຂົາກໍແນະນຳຈັ່ງຊີ້ນະ ໂດຍທີ່ເຂົາຈະບໍ່ຫວງວຽກ ບໍ່ຫວງວິຊາຫັ້ນນະເນາະ ເຂົາຈະບອກ ເຂົາຈະໃຫ້ຄຳແນະນຳເນາະ. ອັນນີ້ເຂົາຈະເຮັດ ບາງຄັ້ງມັນບໍ່ແມ່ນວຽກເຂົາຈ້ອຍ ແຕ່ວ່າໝູ່ມີບັນຫາ ເຂົາກໍຈະຊ່ວຍເນາະ. ອັນນີ້ຄືການໃຫ້ການຊ່ວຍເຫຼືອຄົນທີ່ຢູ່ອ້ອມຂ້າງ ບໍ່ເຂົາຈະໄປຢູ່ໃສກໍຕາມເນາະ ຖ້າວ່າເຂົາຢູ່ໃນຄອບຄົວ ເຂົາກໍຈະໃຫ້ການຊ່ວຍເຫຼືອຄອບຄົວເນາະ ອາດຈະເປັນວຽກເຮືອນວຽກຊານຫຍັງຊີ້ ເຂົາຈະຊ່ວຍກັນ ເຂົາຈະເກີດການຮັກແພງກັນໄດ້ງ່າຍຂຶ້ນ ແລ້ວກໍຈະເຮັດໃຫ້ຄົນຄົນນັ້ນນະຮູ້ສຶກວ່າໄປຢູ່ໃສໂລກມັນກໍສົດໃສ ໄປຢູ່ໃສຮູ້ສຶກວ່າມັນມີແຕ່ຄວາມສຸກຈັ່ງຊີ້ນະ. ອັນນີ້ກໍຈະເຮັດໃຫ້ເຂົາກາຍເປັນຄົນທີ່ມີສະເໜ່. ບາງຄັ້ງເຂົາເບິ່ງຕົວເອງບໍ່ອອກແລ້ວວ່າຕົວເອງເປັນຄົນມີສະເໜ່ ແຕ່ວ່າເວລາຄົນອື່ນແນມເບິ່ງເຂົາຫັ້ນນະເນາະ ເຂົາຈະກາຍເປັນຄົນທີ່ມີສະເໜ່ໂດຍທີ່ເຂົາເອງກໍບໍ່ຮູ້ໂຕເນາະ. ດັ່ງນັ້ນ ລອງເອົາໄປຝຶກເບິ່ງເນາະ ສີ່ຂໍ້ນີ້ ບອກເລີຍວ່າຖ້າເຮົາລອງຝຶກໄປເລື້ອຍໆ ເຮົາກໍຈະກາຍເປັນຄົນທີ່ມີສະເໜ່ໂດຍທີ່ເຮົາບໍ່ຮູ້ໂຕເຊັ່ນກັນເນາະທຸກຄົນ.